ມື້ນີ້ພາມາເລາະຕະຫຼາດອີກແລ້ວທຸກຄົນ. ອັນນີ້ເປັນຕະຫຼາດນັດເນາະ, ຕະຫຼາດນັດຍາມແລງບ້ານຫົວຫາດ ເມືອງໄຊພູທອງ ແຂວງສະຫວັນນະເຂດ. ບັນຍາກາດກໍຊິປະມານນີ້ທຸກຄົນ, ເຊິ່ງເພິ່ນຍ້າຍມາຕັ້ງຢູ່ແຄມຂອງເນາະ. ທາງກໍຊິເປັນທາງຄອນກຣີດເດ້, ເຄື່ອງຂາຍກໍຊິມີຫຼາຍສິ່ງຫຼາຍຢ່າງ, ເຊິ່ງຂ້ອຍນັ້ນມາຊື້ຕັບມື້ນີ້ຫັ້ນນະ, ເພາະວ່າໝາຂ້ອຍຫັ້ນນະ ລູກຂ້ອຍຫາກິນຕັບ ກໍເລີຍຕ້ອງຊື້ຕັບ. ຊື້ແຕ່ລະເທື່ອນີ້ກໍເທື່ອ 2-3 ໂລພຸ້ນໃດ໋ທຸກຄົນ. 2-3 ໂລນີ້ກໍຊິໄດ້ປະມານທິດ ທິດປາຍເນາະ, ຊິປະມານນີ້ ເພາະວ່າໝາສອງໂຕເດ້, ກໍເລີຍຈັກເປືອງແດ່ຈັກໜ່ອຍ. ແຕ່ວ່າກໍຂຶ້ນລາຄາອີກກໍໄດ້ຊຸມເຈົ້າ, ເນື້ອໝູກໍໂລລະແສນໄດ໋, ມີແຕ່ແນວແພງໆ. ຈັກຊິຢູ່ໄດ້ຈັ່ງໃດເດ້ ເສດຖະກິດແບບນີ້ ຢູ່ຍາກ. ນີ້ເອົາພາບບັນຍາກາດມາໃຫ້ທຸກຄົນເບິ່ງເນາະ, ແມ່ຄ້າຊາວຂາຍກໍຊິມານັ່ງຢູ່ຕາມແບບນີ້ແຫຼະທຸກຄົນ. ເຊິ່ງຕອນຂ້ອຍໄປຫັ້ນປະມານ 4 ໂມງໄດ້ແຫຼະເນາະ, 4 ໂມງແລງ, ແຕ່ວ່າອາກາດກໍຍັງຮ້ອນໆ ຄືວ່າຮ້ອນແຮງນະ, ຍ່າງໄປ. ດຽວກໍຊິມີພວກຜັກພວກອີ່ຫຍັງ, ແລ້ວກໍຫຼັງຈາກຊື້ໝູແລ້ວ ລະຊິພາກັນມາຊື້ ໜ້ອງໄກ່ທຸກຄົນ, ຊິມາຊື້ໜ້ອງໄກ່ໂລໜຶ່ງເນາະ, ເພາະວ່ານ້ອງສາວເພິ່ນຝາກມາ ກໍເລີຍຕ້ອງມາເລືອກເບິ່ງໜ້ອງໄກ່. ທີ່ຈິງກໍເລືອກບໍ່ເປັນດອກທຸກຄົນ, ແຕ່ວ່າກໍທຳທ່າເລືອກໄປຊັ້ນແຫຼະ. ໜ້ອງໄກ່ນີ້ກໍໂລໜຶ່ງ 60 ພັນເນາະ, ກໍຖືວ່າແພງເຕີບຢູ່ໃດ໋. ຈາກນັ້ນກໍພາກັນເລາະມາທາງນີ້, ເຄື່ອງຂາຍກໍຫຼາຍສິ່ງຫຼາຍຢ່າງ, ມີເບິດທຸກສິ່ງທຸກແນວ. ຫຼັງຈາກຊື້ໜ້ອງໄກ່ແລ້ວ ຊິມາຊື້ຈາມບາດນີ້. ຈາມກໍສາມໄມ້ 10 ພັນເນາະ, ຖືວ່າກໍໂອເຄພໍກິນຢູ່. ມາຊື້ຮ້ານນ້ອງສາວເພິ່ນ, ກໍຊິມີໜຶ້ງລູກຊີ້ນນຳ. ແລ້ວກໍຊິປະມານນີ້, ມາຖາມເພິ່ນວ່າເພິ່ນຍັງປີ້ງບໍ່ສຸກເນາະ, ກໍເລີຍວ່າຊິພາກັນໄປຖ້າຢູ່ຮົ່ມກ່ອນວ່າ. ບັນຍາກາດກໍປະມານນີ້ທຸກຄົນ. ສຳລັບໃຜທີ່ຢາກມາຫັ້ນນະທຸກຄົນ, ເຊິ່ງຕະຫຼາດຂອງເພິ່ນນັ້ນເປີດທຸກໆວັນຈັນຕອນເຊົ້າ ແລະກະຕອນແລງຂອງວັນສຸກເນາະ. ຕະຫຼາດເພິ່ນຈະເປີດ ເຊິ່ງຕອນວັນຈັນນະເປັນຕອນເຊົ້າ, ແຕ່ວ່າວັນສຸກຫາເປັນຕອນແລງທຸກຄົນ. ສຳລັບໃຜທີ່ກາຍໄປກາຍມາກໍສາມາດມາແວ່ມາເລືອກຊື້ເລືອກຫາໄດ້ເນາະ. ເຊິ່ງກໍເປັນປະຊາຊົນແຖວນີ້ແຫຼະທີ່ວ່າເອົາຂອງມາຂາຍຫັ້ນນະທຸກຄົນ. ຫຼັງຈາກຫິ້ວຕ້ອງຕໍ່ຕ້ອງຕ້ອນແລ້ວມັນໜັກເດ້ເນາະ, ກໍເລີຍພາກັນເອົາມາໄວ້ລົດ. ເຊິ່ງມື້ນີ້ກະຂີ່ລົດຈັກມາທຸກຄົນ, ມາກັນສອງຄົນກັບນ້ອງສາວ. ຫຼັງຈາກນັ້ນກໍຊິພາຍ່າງເລາະລົງມາເບິ່ງໂຊນທາງແຄມຂອງທຸກຄົນ. ດຽວກໍຊິຄ່ອຍເຫັນໄກໆວ່ານັ້ນຄືແມ່ນ້ຳຂອງເດີທຸກຄົນ. ເຊິ່ງອາກາດມັນກໍຊິເຢັນ ເພາະວ່າລົມພັດນ້ຳຂຶ້ນມາຫັ້ນນະທຸກຄົນ, ອາຍນ້ຳຂຶ້ນມາກໍຊິເຢັນ. ເຮົາລົງມາທາງນີ້ກໍຊິເຢັນ, ເຊິ່ງມັນມີຮົ່ມຕົ້ນໄມ້ໃຫຍ່ຫັ້ນນະ. ບັນຍາກາດກໍຊິປະມານນີ້, ເຊິ່ງຄົນຫາຍັງຊິບໍ່ຫຼາຍ ເພາະວ່າມັນຍັງຮ້ອນຢູ່ນະທຸກຄົນ. ຖ້າເປັນວ່າ 5 ໂມງໄປແລ້ວ ອາກາດມັນເຢັນ ຄົນກໍຄືຊິລົງມາເລາະຫຼາຍຢູ່. ຕອນນີ້ມັນບັນຍາກາດຍັງຮ້ອນຢູ່ ມັນກໍເລີຍບໍ່ຫຼາຍປານໃດເນາະ, ກໍເລີຍຊິສັງເກດເຫັນວ່າຄົນຍັງບໍ່ຫຼາຍປານໃດ. ກໍຊິປະມານນີ້ທຸກຄົນ. ຝາກທຸກຄົນກົດໄລກົດແຊໃຫ້ແດ່ເດີທຸກຄົນ, ກົດໄລກົດແຊ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ກັນ.